ຊື້ຊ່ອຍນ້ອງເພິ່ນພີ່ນ້ອງ. ຄັນເພິ່ນບໍ່ໃຫ້ຖ່າຍເດ້ ບໍ່ຊື້ຊ່ອຍ. ເດ້ເນາະ. ຕິດໜີ້ເດີ ມື້ໜ້າມາຈ່າຍ. ເອົາ ກະຊິຈົບຄລິບໄວ້ສ່ຳນີ້ກ່ອນເນາະ ຊິຈ່າຍເງິນໃຫ້ນ້ອງ ໄປໃສແລ້ວ. ເອົາ ສະບາຍດີກ້ອງເບິ່ງ. ນ້ອງເພິ່ນກະຍັງອາຍເນາະພີ່ນ້ອງ ບໍ່ວ່າກັນ. ເອົາ ຈ່າຍຄ່າເຄື່ອງນ້ອງເພິ່ນກ່ອນບາດ. ເອົາ ທັກທາຍສະບາຍດີ ແລະ ສະຫວັດດີເດີ ຝ່າຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ໃສກະແລ້ວແຕ່ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊແຊນແນວອີກແລ້ວພີ່ນ້ອງ. ມື້ນີ້ກະມາພົບພໍ້ກັນ ກະເປີດພາບບັນຍາກາດມາກະຢູ່ຕະຫຼາດພີ່ນ້ອງ ຖ່າຍຕະຫຼາດຍາມເຊົ້າ ບັນຍາກາດຕອນນີ້ກະປະມານ 7 ໂມງ 8 ໂມງເນາະ. ຊ່ວງນີ້ກະນ້ຳມັນກະຂຶ້ນພີ່ນ້ອງ ຄົນກະຈັກຊິຫຼາຍຫຼືບໍ່ເນາະ ໄປເລາະໄປເບິ່ງນຳກັນ ບັນຍາກາດຍາມເຊົ້າໆ ພີ່ນ້ອງ. ຍ່າງເລາະເບິ່ງບັນຍາກາດເດີພີ່ນ້ອງ. ເບິ່ງບັນຍາກາດຍາມເຊົ້າວ່າຄົນຊິຫຼາຍປານໃດເນາະ ເພາະວ່າຊ່ວງນີ້ກະບໍ່ຈຳເປັນອີ່ຫຼີກະບໍ່ກ້າຂີ່ລົດຈັກເນາະ. ມາຂາຍເຄື່ອງຂາຍຂອງຕະຫຼາດຍາມເຊົ້າພີ່ນ້ອງ. ໂອ້ ໝາກມ່ວງພີ່ນ້ອງ ໝາກມ່ວງສຸກແລ້ວເນາະ ມ່ວງພີ່ນ້ອງເອີຍ. ເລາະບັນຍາກາດຍາມເຊົ້າພີ່ນ້ອງ. ຂາຍຜັກຂາຍຫຍ້າເນາະ. ໄປເບິ່ງບ່ອນຂາຍຂອງກິນພີ່ນ້ອງ. ຊ່ວງເຊົ້າສ່ຳນີ້ກະຄົນຫຼາຍເຕີບຢູ່. ລົດລາງພີ່ນ້ອງເອີຍ ເຕັມ. ບັນຍາກາດ ລົດຫຼາຍເນາະ ຂະໜາດນ້ຳມັນຂຶ້ນຍັງລົດຍັງຫຼາຍຢູ່ເນາະ. ນີ້ຊິແມ່ນບ່ອນຂາຍຂອງກິນສຸກແດ່ພີ່ນ້ອງ ແລ້ວກະຊີ້ນ ຊີ້ນໝູອີ່ຫຍັງຫັ້ນລະ. ຕະຫຼາດພີ່ນ້ອງເອີຍ ເລາະຖ່າຍເບິ່ງກິນ. ໄປຢູ່ທາງໃດ? ເປັນກະຍໍເນາະ ຂາຍກະຍໍ. ບັນຍາກາດຍາມເຊົ້າພີ່ນ້ອງ ຂອງກິນສຸກ ແລ້ວກະມີໂຊນຂາຍຊີ້ນໝູສົດ. ເລາະຖ່າຍພີ່ນ້ອງ. ຈະໄປໃສ ມາສອງຄົນ. ປາ ຂອງກິນຍາມເຊົ້າພີ່ນ້ອງເອີຍ. ເປັນຕະຫຼາດຕະລີຍາມເຊົ້າ. ແມ່ນເບິດ ແສງແດດເນາະ ຂ້າງ. ຊ່ວງນີ້ກໍເຄື່ອງຂຶ້ນຕາມເບິ່ງພີ່ນ້ອງ ເລາະເບິ່ງຕະຫຼາດຕະລີພີ່ນ້ອງ. ມີປາ ມີສັງ ປາ. ຕະຫຼາດຕາລີພີ່ນ້ອງເອີຍ ຕະຫຼາດຍາມເຊົ້າ. ຊີ້ນໝູເນາະ ຊີ້ນໝູສົດໆ ພີ່ນ້ອງ. ຊີ້ນເອົາໄປຈຸກໍໄດ້ພີ່ນ້ອງ ຊີ້ນສົດໆ ເນາະ. ເລາະຕະຫຼາດພີ່ນ້ອງເອີຍ. ຕະຫຼາດຍາມເຊົ້າ. ໂອ້ ໂອ້ ຂາຍເຂົ້າຜັດນີ້ພີ່ນ້ອງ. ໂອ້ ເຂົ້າຈີ່ອີກແລ້ວ ເຂົ້າຈີ່ພີ່ນ້ອງ ຕາແຊບເລີຍ. ໄດ້ແມ່ຄ້າ ແມ່ຄ້າກິນກ່ອນແລ້ວນີ້ພີ່ນ້ອງ. ປິ່ນໜ້າມາແດ່ຕິ ຊື້ຊ່ອຍຫັ້ນ. ຈີ່ ເຂົ້າຈີ່ຍາມເຊົ້າ. ກິນຫຍັງກິນນີ້ ເຂົ້າຜັດບໍ່? ເຂົ້າຈີ່ເນາະ. ມື້ນີ້ວັນເສົາ ບໍ່ໄດ້ໄປຮຽນຕິ? ພັກກ່ອນ. ພັກພີ່ນ້ອງ. ອ້າວ ມື້ອື່ນນີ້ບໍ່ໄດ້ຂາຍບໍ່? ວັນທິດນີ້ພັກເນາະ. ແມ່ນ ພັກມື້ໜຶ່ງ. ຊື່ຈັ່ງໃດກໍລືມລະ. ຮະ? ມີນາ. ໂອ້ ມີນາ. ເຄີຍມາຂາຍໄດ້ເທື່ອໜຶ່ງ. ລືມຊື່ພີ່ນ້ອງ ຊື່ນ້ອງມີນາ. ຊື້ຊ່ອຍເພິ່ນນີ້ ເພິ່ນກໍຂາຍຫຼາຍຢ່າງເນາະ. ນີ້ເປັນຊີ້ນຫຍັງ? ໝູປີ້ງ. ໝູປີ້ງບໍ່? ຮະ? ໝູປີ້ງບໍ່? ໝູປີ້ງພີ່ນ້ອງ. ແມ່ຄ້າຍິ້ມດີເນາະ ຄືຊິໄດ້ຂາຍດີເນາະ. ອັນເທົ່າໃດເກາະ ມານາງ? ສອງໄມ້ 10 ພັນ. ເຂົ້າຜັດ ເຂົ້າຜັດນີ້ຂາຍຈັ່ງໃດ? 12. ໃສ່ໄຂ່ 17 ເນາະ. ຈັກໜ້ອຍຊິເອົາຊອຍ. ຖາມເບິ່ງແມ່ຄ້າກ່ອນ ຮຽນຢູ່ຈັນທາບໍ່? ຢູ່ຈັນທາເນາະ ຊື່ນ້ອງມີນາ. ເຮີ້ຍ ບັນຍາກາດເນາະ. ໄປ ແມ່ຄ້າຍັງອາຍກ້ອງ ຖ່າຍເທື່ອໜຶ່ງຢູ່ພີ່ນ້ອງ. ຊ່ອງບ່າວສອນໄຊ Channel. ບ່າວສອນໄຊ Channel. ພາສາໄທ. ພາສາໄທ. ເຂົ້າໄປຕິດຕາມໃຫ້ແດ່. ທີ່ມາຖ່າຍຕະຫຼອດ. ແມ່ນ ໄປຫາຊື້ເຈົ້າ ຊື້ເຄື່ອງ. ອັນນັ້ນຊິເປັນເຈົ້າໜຶ່ງຢູ່ບໍ່? ອັນນັ້ນເຈົ້າໜຶ່ງຢູ່ບໍ່? ນັ້ນເຈົ້າໜຶ່ງເນາະ. ວັນຈັນຍັງໄງເຂົາຈະມາຂາຍຫຼາຍ. ວັນຈັນຂາຍຫຼາຍ. ຈະຂາຍດີເດີພີ່ນ້ອງ. ເອົາ ວັນອາທິດນີ້ພັກເນາະ ຈັນເຖິງວັນເສົາ. ໄປໂຮງຮຽນນີ້ບໍ່ໄດ້ຂາຍເລີຍເນາະ ຕອນແລງມາຂາຍນຳບໍ? ນີ້ໄດ້ຊື້ຈະໄດ້ນີ້ ຮະ? ລີນ່າ ລີນ່າ. ຮຽນຢູ່ບໍ່? ຈັນທາຄືກັນ ຢູ່ຈັນທາຄືກັນບໍ່? ຮຽນ ມ.4. ເຂົ້າຜັດເປັນຕາແຊບເນາະ. ລູກຄ້າມາຊື້ຊ່ອຍພີ່ນ້ອງ. ຂາຍປຸບປັບປຸບປັບພີ່ນ້ອງ ບໍ່ຂາດເນາະ. ຮ້ານເພິ່ນຈະຂາຍດີຂະໜາດ ເປັນນຳຍິ້ມງາມນີ້ບໍ່ຈັກ ຈະຂາຍດີນີ້. ຍິ້ມງາມເດ້ ກຳລັງຂົ້ວ. ນີ້ບໍ່ເຂົ້າຜັດນີ້ ກຳລັງຜັດພີ່ນ້ອງ. ນີ້ເປັນໄຂ່ດາວເນາະ ໄຂ່ດາວໃສ່ເຂົ້າຜັດນີ້ພີ່ນ້ອງ. ໃສ່ໄດ້ເບິດທຸກອັນເລີຍ. ທັງໝູປີ້ງ ໄຂ່ດາວ ຂາໄກ່ ໃສ່ໄດ້ເບິດ. ເຊຟນີ້ຄືຊິຊຳນານເນາະ. ແຕ່ວ່າຊິເປັນຂາຍໄດ້ ແຕ່ວ່ານີ້ ເຮົານັ້ນລະມາເລີຍ. ເລາະຕະຫຼາດພີ່ນ້ອງເອີຍ ມາຖ່າຍນ້ອງເພິ່ນກະສອງເທື່ອນີ້ແຫຼະເນາະ ນ້ອງມີນາ ແລ້ວກະນ້ອງສັງ ລີນາ ນ້ອງມີນາ ແລ້ວກະລີນາເນາະ ມາສະໜັບສະໜູນໄດ້ພີ່ນ້ອງເອີຍ ຢູ່ຕະຫຼາດ. ເງິນມື້ໜຶ່ງໄປໂຮງຮຽນຈັກພັນ? ແມ່ໃຫ້ຄ່າຂາຍເຄື່ອງ ຮອດວ່າ 10 ພັນ. ເອົາເບິ່ງກ່ອງໜຶ່ງນາງ ເຮັດໃຫ້ເບິ່ງ. ເຂົ້າຜັດເດີ ໃສ່ໄຂ່. ຊື້ຊ່ອຍນ້ອງເພິ່ນພີ່ນ້ອງ ຊັ້ນເພິ່ນບໍ່ໃຫ້ຖ່າຍເດ້ ບໍ່ຊື້ຊ່ອຍ. ເດ້ເນາະ. ຕິດໜີ້ເດີ ມື້ໜ້າມາຈ່າຍ. ເອົາ ກະຊິຈົບຄລິບໄວ້ສ່ຳນີ້ກ່ອນເນາະ ຊິຈ່າຍເງິນໃຫ້ນ້ອງ ໄປໃສແລ້ວນີ້. ເອົາ ສະບາຍດີກ້ອງເບິ່ງ. ນ້ອງເພິ່ນກະຍັງອາຍເນາະພີ່ນ້ອງ ບໍ່ວ່າກັນ. ເອົາ ຈ່າຍຄ່າເຄື່ອງນ້ອງເພິ່ນກ່ອນ.